ວ່ານັກສຶກສາຢູ່ທີ່ໄທເປັນຈັ່ງໃດ, ແຕ່ນັກສຶກສາຢູ່ທີ່ລາວ ເວົ້າຕົງໆເລີຍວ່າ ນັກສຶກສາຢູ່ທີ່ລາວ ສຳລັບໂຮງຮຽນຂອງຂ້ອຍນະ 90% ແມ່ນໄກໝົດ ເປັນນັກສຶກສາທີ່ໄກ ເພາະວ່າໂຮງຮຽນ ແລະກໍສັງຄົມເອົາຄະແນນເປັນຕົວວັດ ກໍເລີຍເຮັດທຸກສິ່ງທຸກຢ່າງ ບໍ່ວ່າຈະເປັນໄກ ຫຼືເຮັດແບບອື່ນໆແນວໃດກໍໄດ້ ໃຫ້ຕົວເອງໄດ້ຄະແນນສູງ ແລະກໍຄະແນນດີຂຶ້ນມາ ເພາະວ່າສັງຄົມ ແລະໂຮງຮຽນເອົາຄະແນນເປັນຕົວວັດ. ດັ່ງນັ້ນ ການເຮັດໃຫ້ຄະແນນດີຈຶ່ງສຳຄັນຫຼາຍ. ບອກເລີຍວ່າຫ້ອງເຮົາຫັ້ນນະ ທຸກໆຄົນກອບຈຽດນ້ອຍໝົດ ເວລາເສັງ. ແລະຢູ່ທີ່ໄທເດ ເປັນຈັ່ງໃດ? ທຸກໆຄົນໄກຄືກັນບໍ່? ສັງຄົມເອົາຄະແນນເປັນຕົວວັດ ເຮັດທຸກຢ່າງເພື່ອຄະແນນແມ່ນບໍ່? ແຕ່ຖ້າຫາກວ່າສັງຄົມປ່ຽນໄປເປັນເອົາປະສົບການ ຫຼືຄວາມຮູ້ຄວາມສາມາດເປັນຕົວວັດ, ນັກສຶກສາເຮົາທຸກຄົນກໍຈະປ່ຽນພຶດຕິກຳໄປເຊັ່ນກັນ, ກໍຄືເຮົາຈະປ່ຽນໄປເນັ້ນເລື່ອງຫາຄວາມຮູ້, ປະສົບການພາຍນອກ, ການລົງມືທຳຕົວຈິງໃຫ້ຫຼາຍຂຶ້ນ, ເພາະວ່າສັງຄົມໃຫ້ຄຸນຄ່າກັບສິ່ງໃດ ເຮົາກໍຈະສົນໃຈ ແລະ ທຸ່ມເທກັບສິ່ງນັ້ນ. ແລ້ວທ່ານຄິດແນວໃດກັບສັງຄົມແບບນີ້? ຄອມເມັນໄດ້ເລີຍ. ມື້ນີ້ເປັນມື້ເສັງ ມື້ທີສີ່ ສາມມື້ທີ່ແລ້ວກໍເສັງໄດ້ແດ່ບໍ່ໄດ້ແດ່, ແຕ່ສ່ວນຫຼາຍແມ່ນຈະໄກ ແລະກໍເລົ່າມາແດ່ ຕອບຕາມຄວາມເຂົ້າໃຈແດ່. ແຕ່ວ່າໂຮງຮຽນນະ ສ່ວນຫຼາຍແມ່ນໃຫ້ເຮົາທ່ອງຈຳ ຄືກັບຄອມພິວເຕີນີ້ແຫຼະ, ໃຫ້ເຮົາຕ້ອງຈື່ທຸກຢ່າງ, ຕອບຕ້ອງຕາມໃນປຶ້ມ, ນອກປຶ້ມໜ້ອຍໜຶ່ງກໍບໍ່ໄດ້. ບາງເທື່ອຕອບນອກບົດຮຽນໜ້ອຍໜຶ່ງ ທີ່ມັນບໍ່ຢູ່ໃນກອບທີ່ປຶ້ມກຳນົດມາ, ເຮົາກໍຜິດແລ້ວ. ເຮີ້ຍ ແບບນີ້ຫວາ? ໄອເດຍສ້າງສັນຂອງເຮົາກໍຈະບໍ່ສາມາດເກີດຂຶ້ນໄດ້, ເພາະວ່າເຮົາຖືກຕີກອບໃຫ້ຕ້ອງຕອບໃນປຶ້ມ. ເຂົ້າໃຈບໍ່? ຢາກໄດ້ຄະແນນໄກຢ່າງດຽວ, ຢາກມີຄວາມຄິດສ້າງສັນ, ບໍ່ຕ້ອງຟັງໂຮງຮຽນ, ຄິດ ແລະກໍຟັງຄົນທີ່ປະສົບຄວາມສຳເລັດເທົ່ານັ້ນ. ຖ້າຢາກມີຊີວິດທີ່ດີ, ຈົ່ງຟັງຄົນທີ່ມີຊີວິດທີ່ດີ. ອາຈານບາງຄົນນະ ເຂົາບໍ່ໄດ້ເຂົ້າໃຈເຈົ້າດອກ ວ່າເຈົ້າຕ້ອງການຫຍັງ. ເຈົ້າຢາກຟັງບໍ່ໃນສິ່ງທີ່ເຂົາເວົ້າ? ເຈົ້າຢາກປະຕິບັດຕາມກົດທີ່ເຂົາເຈົ້າວາງອອກບໍ່? ເຂົາບໍ່ໄດ້ສົນເລີຍ, ມີແຕ່ຕົວເຈົ້າທີ່ຈະສົນໃຈຊີວິດຂອງຕົວເອງ. ດັ່ງນັ້ນ ຈົ່ງໃສ່ໃຈ ແລະກໍຮຽນຮູ້ສິ່ງທີ່ຈະເຮັດໃຫ້ຊີວິດຂອງເຈົ້າດີຂຶ້ນ ແລະ ພັດທະນາຕົວເອງໃຫ້ກ້າວຂຶ້ນ, ກ້າວຂ້າມສິ່ງນັ້ນໄປໃຫ້ໄດ້. ແລ້ວພົບກັນໃໝ່.